ການແຕ່ງດອງແອບແຝງເປັນການຄ້າມະນຸດທີ່ເກີດຂຶ້ນຫຼາຍທີ່ສຸດໃນ ສປປ ລາວ. ບັນຫາການຄ້າມະນຸດຖືເປັນບັນຫາໃຫຍ່ໃນສັງຄົມທີ່ຕ້ອງເອົາໃຈໃສ່ຮ່ວມກັນຕ້ານ ແລະ ສະກັດກັ້ນ ເພື່ອບໍ່ໃຫ້ໄພອັນຕະລາຍເຫຼົ່ານີ້ເກີດຂຶ້ນກັບຄົນໃນສັງຄົມ ແລະ ເຫັນເຖິງຄວາມສຳຄັນຂອງບັນຫາດັ່ງກ່າວ, ຈຶ່ງໄດ້ມີການຈັດຕັ້ງກອງປະຊຸມໜ່ວຍງານວິຊາການອາຊຽນ ວ່າດ້ວຍການຕ້ານການຄ້າມະນຸດຂຶ້ນ. ລາຍລະອຽດຈະເປັນແນວໃດ ໄປເບິ່ງນຳກັນ. ເມື່ອວັນທີ 21 ພຶດສະພາ 2025 ທີ່ຜ່ານມານີ້ ໄດ້ມີການຈັດຕັ້ງກອງປະຊຸມໜ່ວຍງານວິຊາການອາຊຽນ ວ່າດ້ວຍການຕ້ານການຄ້າມະນຸດຄັ້ງທີ 21 ຂຶ້ນ ໂດຍຮູບແບບວິດີໂອທາງໄກ, ໂດຍມີບັນດາເຈົ້າໜ້າທີ່ຮັບຜິດຊອບວຽກງານຕ້ານການຄ້າມະນຸດ ຈາກປະເທດສະມາຊິກອາຊຽນເຂົ້າຮ່ວມ ແລະ ມີທ່ານພັນຕີ ອິນປົງ ຫຼວງປັນຍາ ຫົວໜ້າພະແນກເສນາກອງເລຂາ ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດຂອງກະຊວງປ້ອງກັນຄວາມສະຫງົບ ເປັນຜູ້ຕາງໜ້າຄະນະຜູ້ແທນຝ່າຍ ສປປ ລາວ. ກອງປະຊຸມດັ່ງກ່າວເປັນການຫາລື ແລະ ຕິດຕາມຄວາມຄືບໜ້າຈັດຕັ້ງການປະຕິບັດແຜນວຽກອາຊຽນ ເພື່ອຕ້ານການຄ້າມະນຸດ. ນອກຈາກນັ້ນຍັງໄດ້ມີການແລກປ່ຽນຄວາມຄິດເຫັນຕໍ່ສະພາບການທ່າອ່ຽງ ແລະ ແນວທາງການຮ່ວມມືເພື່ອແກ້ໄຂບັນຫາຄ້າມະນຸດ. ສຳລັບ ສປປ ລາວ ຍັງມີຫຼາຍບັນຫາທີ່ຕ້ອງໄດ້ເອົາໃຈໃສ່ແກ້ໄຂ ແລະ ຍັງເປັນບັນຫາທ້າທາຍຂອງສັງຄົມລາວ. ໜຶ່ງໃນນັ້ນກໍຄືການຄ້າມະນຸດໃນຮູບແບບແຕ່ງດອງແອບແຝງ, ຕໍ່ມາກໍຄືການຖືພາແທນ ຫຼື ອຸ້ມບຸນ, ການເຜີຍແຜ່ສິ່ງລາມົກອອກສູ່ສັງຄົມອອນລາຍ, ການເຄື່ອນຍ້າຍແຮງງານທີ່ຜິດກົດໝາຍ. ໂດຍຂໍ້ມູນໃນປີ 2024 ບັນຫາທີ່ພົ້ນເດັ່ນກວ່າໝູ່ໃນການຄ້າມະນຸດແມ່ນການແຕ່ງດອງແອບແຝງ, ເຊິ່ງຈະມີນາຍໜ້າມາຕົວະຍົວະເອົາຍິງສາວຄົນລາວໄປແຕ່ງດອງກັບຄົນຕ່າງປະເທດແບບຜິດກົດໝາຍ ແລະ ການເປີດເຜີຍສິ່ງລາມົກອະນາຈານ. ການຄ້າມະນຸດທຸກຮູບແບບລ້ວນແຕ່ເປັນອັນຕະລາຍຕໍ່ຄົນໃນສັງຄົມ, ໂດຍສະເພາະຕໍ່ກັບຜູ້ທີ່ຮູ້ເທົ່າບໍ່ເຖິງການ ແລະ ກົນຫຼອກລວງຊວນເຊື່ອທີ່ນຽບນຽນຂອງມິດສາຊີບ, ເຮັດໃຫ້ຫຼາຍຄົນຕ້ອງຕົກເປັນເຫຍື່ອໄດ້. ປັດຈຸບັນເຖິງພາກສ່ວນທີ່ກ່ຽວຂ້ອງຈະພະຍາຍາມແກ້ໄຂບັນຫາເຊີງໂຄງສ້າງຕ່າງໆໃຫ້ດີຂຶ້ນ, ແຕ່ອີກສິ່ງສຳຄັນ ພວກເຮົາທຸກຄົນຕ້ອງມີສະຕິລະວັງຕົວ, ປ້ອງກັນຕົນເອງບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນທີ່ບໍ່ຫວັງດີ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.